ທ່ານ ອາດສະພັງທອງ ສີພັນດອນ ເລຂາຄະນະບໍລິຫານງານພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ລົງຢ້ຽມຢາມງານວາງສະແດງ ແລະ ຈຳໜ່າຍສິນຄ້າໜຶ່ງເມືອງ ໜຶ່ງຜະລິດຕະພັນ ຫຼື ໂອດອບ ຄັ້ງທີ 12 ຢູ່ທີ່ສູນວາງສະແດງສິນຄ້າລາວໄອເຕັກ, ເຊິ່ງງານດັ່ງກ່າວນີ້ແມ່ນຈະດຳເນີນໄປຈົນເຖິງວັນທີ 10 ພຶດສະພາ 2026 ນີ້. ວັນທີ 5 ພຶດສະພາ 2026 ທ່ານ ອາດສະພັງທອງ ສີພັນດອນ ເລຂາຄະນະບໍລິຫານງານພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ຢ້ຽມຊົມງານວາງສະແດງ ແລະ ຈຳໜ່າຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ໂອດອບ ພ້ອມສິນຄ້າຕົວແບບຂອງນະຄອນຫຼວງວຽງຈັນ ປະຈຳປີ 2026 ຄັ້ງທີ 12 ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ. ງານວາງສະແດງດັ່ງກ່າວຈັດຂຶ້ນລະຫວ່າງວັນທີ 1 ຫາທີ 10 ພຶດສະພາ 2026 ພາຍໃຕ້ຄຳຂວັນ ຮ່ວມແຮງ ຮ່ວມໃຈ ພ້ອມກັນຊົມໃຊ້ຜະລິດຕະພັນລາວ ເພື່ອຊຸກຍູ້ສົ່ງເສີມການຜະລິດເປັນສິນຄ້າ ແລະ ການໂຄສະນາສິນຄ້າໃຫ້ແກ່ບັນດາຫົວໜ່ວຍຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ພາຍໃນນະຄອນຫຼວງວຽງຈັນ ແລະ ບັນດາແຂວງຕ່າງໆ ໃຫ້ມີຕະຫຼາດຮອງຮັບຜະລິດຕະພັນທີ່ຜະລິດໄດ້ພາຍໃນໃຫ້ຫຼາຍຂຶ້ນ, ພ້ອມທັງເສີມສ້າງທ່າແຮງໃຫ້ແກ່ສິນຄ້າທີ່ໄດ້ຮັບຮອງເປັນສິນຄ້າໂອດອບແຫ່ງຊາດ. ພາຍໃນງານມີຫົວໜ່ວຍທຸລະກິດເຂົ້າຮ່ວມທັງໝົດ 170 ຫົວໜ່ວຍ, ໃນນັ້ນມີສິນຄ້າໂອດອບຂອງນະຄອນຫຼວງວຽງຈັນ ແລະ ຕ່າງແຂວງຈຳນວນ 70 ຫົວໜ່ວຍ, ສິນຄ້າກະສິກຳປະເພດເບ້ຍໄມ້ຈຳນວນ 20 ຫົວໜ່ວຍ, ມີເກົ້າແຂວງເຂົ້າຮ່ວມຄື ຫຼວງພະບາງ, ວຽງຈັນ, ຫົວພັນ, ອຸດົມໄຊ, ບໍລິຄຳໄຊ, ສະຫວັນນະເຂດ, ຈຳປາສັກ, ຊຽງຂວາງ ແລະ ໄຊຍະບູລີ. ຄາດຄະເນມູນຄ່າສິນຄ້າມາວາງຂາຍພາຍໃນງານ 10 ວັນ ລວມມູນຄ່າ 13.74 ຕື້ກີບ. ທີ່ຈິງຜ່ານການມາຈຳໜ່າຍໃນສາມມື້ສີ່ມື້ນີ້ກໍຖືວ່າມີ FC ຫຼືວ່າມີຄົນມາສະໜັບສະໜູນ ຫຼືວ່າມີຄົນມາ ອັນນີ້ຖືວ່າໄດ້ຄວາມຕອບສະໜອງຫຼາຍທີ່ສຸດ ຖືວ່າພໍໃຈໃນການຂາຍຕົວນີ້ ເພາະວ່າມີ FC ຫຼາຍ ແລະກໍໄດ້ຂາຍດີເປັນພິເສດວ່າ ໃນງານຂອງຕົວນີ້ນະ. ຜະລິດຕະພັນຕົວໃດທີ່ວ່າໄດ້ຂາຍດີ? ທີ່ຈິງແທ້ທຸກຜະລິດຕະພັນໄດ້ຂາຍເບິດ. ຫຼັກໆກໍຄືກະແລັໝາກຄວັນນ້ຳຫອມນີ້ ເອີ້ນວ່າເປັນອັນດັບໜຶ່ງເລີຍ. ລອງລົງໄປກໍຄືພວກຊັອກໂກແລັດ ພວກຫຍັງນີ້ກໍຖືວ່າໄດ້ຂາຍດີ ແລ້ວກໍໝາກໄມ້ຈາກສວນກໍຖືວ່າຄົນນິຍົມຫຼາຍຫັ້ນນະ. ຜູ້ໃດກິນກໍຖືກໃຈ ຜູ້ໃດກິນກໍວ່າແຊບຫັ້ນນະ ຂອງຕູກູດຈາກສວນຂອງເຮົາເອງ. ເຊີນຊວນຜູ້ມາ. ທີ່ຈິງແລ້ວງານຈະເກີດ ຈະຊັກຊວນໃຫ້ມານະ ເພາະວ່າງານນີ້ຈະເລີ່ມຈາກວັນທີ 1 ຫາວັນທີ 10 ເນາະ. ສະນັ້ນຜູ້ໃດບໍ່ໄດ້ມີໂອກາດເຂົ້າມາໃນງານຕົວນີ້ກໍສາມາດເຂົ້າມາໄດ້ ເພາະວ່າງານຈະມີງານສິນຄ້າ ເພາະທີ່ຈະມີງານໂອທອບເນາະ ທີ່ວ່າທຸກແຂວງທຸກພາກຈະມາລວມ ມາຢູ່ຈຸດດຽວນີ້ ເຮັດໃຫ້ອັນນັ້ນ ເອີ້ນວ່າສິນຄ້າຢູ່ນີ້ສາມາດມາເລືອກມາເບິ່ງ ຜູ້ໃດທີ່ເຂົ້າມາກໍຖືວ່າໂອກາດເຂົ້າມາກໍສາມາດເຂົ້າມາເລືອກມາຊົມໄດ້ ຫຼືວ່າມາສຳຜັດກະແລັແຊບຕູກູດໄດ້ເນາະ ມາລອງມາຊີມໄດ້ ຫຼືວ່າທຸກພາກສ່ວນກໍຈະມາຢູ່ຈຸດດຽວນີ້ເນາະ. ເຈົ້າ ນອກຈາກຢູ່ນີ້ແລ້ວສາມາດ ແຕ່ວ່າຄວາມຮູ້ສຶກໃນມື້ນີ້ເນາະ ກໍຄືວ່າເຮົາຫັ້ນໄດ້ຮັບໂອດອບຂອງເຄື່ອງໝາຍໜຶ່ງເມືອງໜຶ່ງຜະລິດຕະພັນ ເຊິ່ງຈະໄດ້ຮັບຫັ້ນແມ່ນຈະມີສອງ ມີສາມລາຍການເນາະ. ລາຍການທີໜຶ່ງກໍຄືຈະແມ່ນກະເປົາໄມ້ສານ ທີ່ວ່າປະສົມຜ້າ ຫຼືວ່າປະສົມຜ້າແຫ້ມ ຜ້າຜ້າ ແລ້ວກໍລາຍການທີສອງນະແມ່ນຈະແມ່ນກະເປົາຜ້າຜາຍ ຜ້າຜາຍທີ່ວ່າເຮັດດ້ວຍທຳມະຊາດ ຜ້າທີ່ວ່າເຂັນມື ຍ້ອມດ້ວຍຄາມ ດ້ວຍສີທຳມະຊາດ. ລາຍການທີສາມນະແມ່ນຈະເປັນຜ້າພັນຄໍມັດໝີ່ ຜ້າພັນຄໍມັດໝີ່ນີ້ແມ່ນທີ່ວ່າເຮົາເຮັດດ້ວຍອັນນ່າ ຜ້າຜາຍ ແຕ່ວ່າຍ້ອມຄາມມັດໝີ່ດ້ວຍອັນນ່າ ສີມືເອື້ອຍນ້ອງຄົນພິການເຮົາເນາະ. ໃນງານນີ້ຖືວ່າມີຄວາມສຳຄັນສຳລັບເຮົາຫຼາຍ ເພາະວ່າສິ່ງທີ່ເຮົາລໍຄອຍເນາະ ສິ່ງທີ່ອັນນັ້ນຫັ້ນກໍຖືວ່າປະສົບຜົນເປັນຈິງ ຖືວ່າເປັນໃບໜ້າອັນ ເປັນໃບເບີກທາງອັນໃໝ່ຂອງເຮົາ ທີ່ວ່າມາຢູ່ໃນງານນີ້ ເຮັດໃຫ້ຄົນທີ່ວ່າຮູ້ຈັກເຮົາວ່າ ເອີ ຍັງມີກຸ່ມຄົນພິການທີ່ວ່າສາມາດເຮັດເຄື່ອງອັນນ່າ ຈຳໜ່າຍໄດ້ ເປັນເຄື່ອງຕ້ອນຂອງຝາກໄດ້ເຈົ້າ. ນອກຈາກການວາງສະແດງ ແລະ ຈຳໜ່າຍສິນຄ້າແລ້ວ, ພາຍໃນງານຍັງມີກິດຈະກຳທີ່ຫຼາກຫຼາຍເຊັ່ນ ການສຳມະນາຫົວຂໍ້ການນຳໃຊ້ພະລັງງານແສງຕາເວັນ, ກິດຈະກຳປະກວດແນວຄິດສ້າງສັນການນຳໃຊ້ສິ່ງເສດເຫຼືອເປັນສິນຄ້າ, ກິດຈະກຳປະກວດການແຂ່ງຂັນຕ່ຳຫູກໄວ, ງາມ ແລະ ຖືກຕ້ອງ, ກິດຈະກຳປະກວດແຂ່ງຂັນປຸງແຕ່ງອາຫານລາວ, ກິດຈະກຳແຂ່ງຂັນເດີນແບບຊຸດອາຊີບໃນຝັນຂອງຫຼານນ້ອຍ ແລະ ກິດຈະກຳປະກວດຄວາມສາມາດພິເສດຂອງໄວໜຸ່ມທົ່ວເມືອງໄຊເສດຖາ.